ທົ່ງນີ້ເຮົາກໍປິດງານຮຽບຮ້ອຍທ່ານຜູ້ຊົມ ທົ່ງນີ້ ເຮົາເຮັດສາມທົ່ງນະທ່ານຜູ້ຊົມນະ. ເຮົາຈະພາມາດູທົ່ງທີສາມນະ ອັນນີ້ນະ. ນີ້ນະ ທີມງານເຮົາກໍຈະມັດນະທ່ານຜູ້ຊົມນະ. ຕອນນີ້ເຮົາກໍກ່ຽວຮຽບຮ້ອຍເບິດແລ້ວທ່ານຜູ້ຊົມ. ນີ້ເຮົາກໍຖ້າລົດນວດຂ້າວມານະທ່ານຜູ້ຊົມນະ. ນີ້ທ່ານຜູ້ຊົມ ເຮົາກໍສຳເລັດນະ ນາເຮົາຕັ້ງແຕ່ເຂດนู้ນລະນະ ຂຶ້ນໄປເຖິງເທິງພຸ້ນລະທ່ານຜູ້ຊົມ ເຖິງປ່າนู้ນລະທ່ານຜູ້ຊົມ. ອັນນີ້ກໍຈະເປັນປ່າໝົດເລີຍທ່ານຜູ້ຊົມນະ ມັນກໍຈະເປັນປ່າໝົດເລີຍທ່ານຜູ້ຊົມ. ເຮົາຈະໄປຕໍ່ອີກທົ່ງໜຶ່ງນະທ່ານຜູ້ຊົມນະ ຢູ່ທີ່ລຸ່ມນະທ່ານຜູ້ຊົມ. ອັນນີ້ກໍເຈົ້າຂາວເຮົາທ່ານຜູ້ຊົມ ນອນຊັ້ນດິກໆ ດິກໆ ຢູ່. ນີ້ເຈົ້າການ. ກະສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ຢູ່ກັບຊ່ອງຢູທູບຕັກແຂກ ຢ່າລືມຝາກກົດຕິດຕາມ ກົດໄລ ກົດແຊຊ່ອງຢູທູບຕັກແຂກເດີທ່ານຜູ້ຊົມ. ມື້ນີ້ກໍເກັບບັນຍາກາດທ່ານຜູ້ຊົມ. ນີ້ ອັນນີ້ກໍຄືງົວຂອງເຮົາທ່ານຜູ້ຊົມ ມັນຖືຜ້າເດີທ່ານຜູ້ຊົມ ທ້ອງມັນປຸງລຸງຢູ່ນີ້. ມື້ນີ້ເຮົາຈະພາໄປຫອບເຂົ້າຢູ່ທົ່ງລຸ່ມທ່ານຜູ້ຊົມ. ແຖວນີ້ເຂົາຈະແລ້ວໝົດແລ້ວທ່ານຜູ້ຊົມນີ້ເນາະ ເພິ່ນຈະເກັບກູ້ແລ້ວແລ້ວ ເຫຼືອແຕ່ເຮົານະທ່ານຜູ້ຊົມ. ວາຍ ໝາຕື່ນໝົດທ່ານຜູ້ຊົມ. ນີ້ເນາະ ອັນນີ້ກໍທົ່ງຂອງເຮົາອີກທ່ານຜູ້ຊົມ ທົ່ງກີ້ນີ້ແລ້ວແລ້ວທ່ານຜູ້ຊົມ ເຫຼືອຖ້າແຕ່ປັ້ນເນາະ ແລ້ວກໍກ່ຽວອີກສອງທົ່ງ ສອງທົ່ງຈົບແລ້ວເຮົາກໍປັ້ນພ້ອມດຽວໄປເລີຍທ່ານຜູ້ຊົມ. ປີນີ້ກໍເຫຼືອສາມທົ່ງນະທ່ານຜູ້ຊົມນະ ຈະພາໄປເບິ່ງເນາະ. ນາກອງເຂົ້າເຮົາຢູ່ພຸ້ນທ່ານຜູ້ຊົມ ດຽວຈະພາໄປເບິ່ງ. ນີ້ກໍໝານ້ອຍເຮົາທ່ານຜູ້ຊົມ ທີມງານເຮົາກຳລັງລົງມາ. ອັນນີ້ກໍເພິ່ນຈະເກັບແລ້ວເບິດແລ້ວທ່ານຜູ້ຊົມນະ ເພິ່ນຈະເກັບແລ້ວໝົດເລີຍເຂົ້ານະ. ເຮົາມື້ນີ້ກໍໂອເຄແລ້ວທ່ານຜູ້ຊົມ ມື້ນີ້ໄດ້ເຫັນແສງແດດນະທ່ານຜູ້ຊົມນະ. ນີ້ໄດ້ເຫັນແສງແດດສະຫວ່າງໄສວທ່ານຜູ້ຊົມ. ໂອ້ ທ່ານຜູ້ຊົມ ເຂົ້າເຂົາເຈົ້າອັນນີ້ ນີ້ຈະເປັນນາຂອງພີ່ນ້ອງນະທ່ານຜູ້ຊົມ. ນີ້ກໍຈະເປັນກອງເຂົ້າເຮົາທ່ານຜູ້ຊົມນະ. ອັນນີ້ກໍ ນີ້ໝານ້ອຍເຮົາ ກອງເຂົ້າເຮົາ ອັນນີ້ຈະເປັນເຂົ້າງັນທ່ານຜູ້ຊົມນີ້ເນາະ. ເຂົ້າດອກເຮົາກໍປັ້ນຮຽບຮ້ອຍໄດ້ 24 ກະສອບທ່ານຜູ້ຊົມ. ຕົວນີ້ຈະເປັນນາແບບນາລ່ອງນະທ່ານຜູ້ຊົມນະ ວ່າເຮົາຊິໄດ້ຈັກເປົາ ມາເບິ່ງນຳກັນເລີຍທ່ານຜູ້ຊົມ. ແຕ່ວ່າມື້ນີ້ເຮົາຈະເກັບເຂົ້າເນາະ ເຂົ້າມາກອງໄວ້ ເພາະວ່າມື້ນີ້ກໍບັນຍາກາດແດດອອກແລ້ວ ໂອເຄເລີຍທ່ານຜູ້ຊົມ. ເຮົາເຮັດມື້ວານນີ້ ປ້າດ ທ່ານຜູ້ຊົມ ກ່ຽວຝົນເລີຍທ່ານຜູ້ຊົມເອີຍ ມື້ວານນີ້. ແຕ່ມື້ນີ້ກະໂອເຄທ່ານຜູ້ຊົມ ພາເຫັນໃຈແລ້ວທ່ານຜູ້ຊົມເອີຍ ຕໍ່ຈາກຄລິບມື້ວານນີ້ເນາະ. ນີ້ ອັນນີ້ເຮົາກໍກ່ຽວລະ ເປັນທີ່ຮຽບຮ້ອຍທ່ານຜູ້ຊົມ. ເຮົາກໍຈະເກັບກູ້ຕົວນີ້ແຫຼະທ່ານຜູ້ຊົມ. ມື້ນີ້ກໍປະມານເຈັດແປດໄຮ່ແລ້ວ. ອັນນີ້ກໍເຂົ້າທີ່ເຮົາພັນກ່ຽວກໍພາຍຸພັດເນາະທ່ານຜູ້ຊົມ ລົ້ມໝົດລະ. ອັນນີ້ກໍຄືບັນຍາກາດຖຽງເຮົາທ່ານຜູ້ຊົມ. ໂອ້ ຈະສວຍ ເບິ່ງເລີຍທ່ານຜູ້ຊົມ ບັນຍາກາດເຂົ້າເຮົາ. ນີ້ກໍບັນຍາກາດຖຽງເຮົາເນາະ ກໍແບບເຢັນສະບາຍທ່ານຜູ້ຊົມ ລົມພັດເຂົ້າທຸກທິດທາງນະ. ນີ້ໝາເຮົາກໍໂຄດຈະຜ່ານທ່ານຜູ້ຊົມ ໂຄດຈະຜ່ານ. ນີ້ ອັນນີ້ເຮົາຈະເກັບກູ້ຕົວນີ້ເນາະທ່ານຜູ້ຊົມ ເຮົາຈະເກັບກູ້ຕົວນີ້ໃຫ້ມັນເບິດທ່ານຜູ້ຊົມ ເພື່ອເຮົາຈະເອົາໄປເຂົ້າກອງຢູ່ພຸ້ນລະ ກອງເຮົາ. ທີມງານເຮົາກໍເລີ່ມມາເກັບລະ. ນີ້ກໍຍັງເຫຼືອໂຕບໍ່ແລ້ວເນາະ ໜຶ່ງໄຮ່ ສອງ ສາມໄຮ່ ສີ່ໄຮ່ທ່ານຜູ້ຊົມ. ກໍເຫຼືອສີ່ໄຮ່ ເຮົາກໍຈົບລະດູການນີ້ທ່ານຜູ້ຊົມ. ແຖວນີ້ເພິ່ນຈະແລ້ວເບິດແລ້ວເນາະ ເຫຼືອແຕ່ເຮົາຄົນດຽວທ່ານຜູ້ຊົມ. ແລ້ວກໍຕົວເທິງ ຕົວເທິງກໍປະມານເຈັດແປດໄຮ່ທ່ານຜູ້ຊົມ ກໍນາເຮົາເຮັດເນາະ ເຮົາເຮັດນາເຂົາ. ນີ້ບັນຍາກາດເຂົ້າເຮົາ ໂອ້ ໂຄດຈະສວຍເລີຍທ່ານຜູ້ຊົມເອີຍ. ພາໄປດູເຂົ້າ ເຂົ້າແນວງານທ່ານຜູ້ຊົມ. ຕົວນີ້ກໍລົ້ມອີກແລ້ວທ່ານຜູ້ຊົມ ແຕ່ໄຄມັນບໍ່ມີນ້ຳແລ້ວທາງເທິງ. ນີ້ຕົວມັນບໍ່ລົ້ມກໍ ຮວງກໍໂຄດເອົາທ່ານຜູ້ຊົມ. ນີ້ໃຜໄດ້ພັນເຂົ້າມາເນາະ ດຽວເຮົາຈະຈັດໃຫ້. ແຕ່ວ່າຕົວນີ້ມັນຈະບໍ່ສູ້ໜ້າລົ້ມທ່ານຜູ້ຊົມ ໝາກມັນຈະຕຸ້ຍໆນະ. ເຂົ້ານີ້ເຂົາຈະເອົາໄປເຮັດເບຍທ່ານຜູ້ຊົມ ຈະໄດ້ລາຄາແພງນະ ເຂົ້ານີ້ນະ. ນີ້ ເພາະວ່າເຮັດເບຍລາວເນາະ ເຂົ້າມັນຕຸ້ຍໆນະ ມັນເປັນລາຍໆ ທ່ານຜູ້ຊົມ. ເອີ້ນວ່າເຂົ້ານາງລາຍ ທ່ານຜູ້ຊົມ. ໃຜຢາກໄດ້ແນວພັນຕິດຕໍ່ມາໄດ້ ທ່ານຜູ້ຊົມ ດຽວຈະສົ່ງໃຫ້ນະ. ນີ້ ເຮົາກໍຈະມາຂົນນີ້ລະ ທ່ານຜູ້ຊົມ ໄຮ່ນີ້ ໄຮ່ນີ້ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໄຮ່ນີ້. ມື້ເຊົ້ານີ້ເຮົາກໍກ່ຽວໄຮ່ລົມນີ້ ທ່ານຜູ້ຊົມ ກໍຮຽບຮ້ອຍ ຮຽບຮ້ອຍເນາະ. ເຮົາຈະກຽມຂົນເດ້ ທ່ານຜູ້ຊົມເອີຍ ບັດນີ້ນະ. ເບິ່ງທີມງານເຮົາເນາະ ຈັກຄົນມື້ນີ້. ນີ້ບັນຍາກາດ ຕອນນີ້ກໍເວລາປະມານ 4 ໂມງ ທ່ານຜູ້ຊົມ. ນີ້ ຕາເວັນກໍອອກມາກໍໂອເຄຢູ່ ເຮົາກໍດີໃຈລະມື້ນີ້. ຕອນນີ້ກໍລືມເອົາໝວກມາ ທ່ານຜູ້ຊົມ. ເຮົາຮອດໂຕໜ້າເທິງແລ້ວກໍມາ ແຕ່ວ່າດຽວນີ້ລືມເອົາໝວກມາເນາະ ກໍຈັດເລີຍຊະມື້ນີ້. ບໍ່ມີຫຍັງເສຍລະ ມື້ວານເຮົາກໍແຂ່ງຝົນ ມາມື້ນີ້ແຂ່ງແດດ ເຮົາກໍດີໃຈ ທ່ານຜູ້ຊົມ. ນີ້ໝານ້ອຍເຮົາ ແມ່ນເຫັນໜູບໍ່? ຈຸບໆໆ ໜູ ຜ່ານເດ້ ທ່ານຜູ້ຊົມເອີຍ. ໝານ້ອຍເຮົານີ້ ຫຶ ເມຍ ຫຶ ຫຶ ອີຫຍັງ ອີຫຍັງ ໜູບໍ່ ໜູບໍ່? ບໍ່ ທ່ານຜູ້ຊົມ ລະດູການນີ້ເນາະ ລົມພັດເຂົ້າເນາະ ໂອເຄແລ້ວ ແບບນີ້ເອີ້ນວ່າລະດູກ່ຽວເຂົ້າແລ້ວລອບນີ້ນີ້. ໂອ້ ບັນຍາກາດ ທ່ານຜູ້ຊົມ ຢູ່ບ້ານນອກຄອກນາເຮົາ ລົມພັດ ດັງໄຟຜິງ ປີ້ງປາ ທ່ານຜູ້ຊົມ ຕຳໝາກຫຸ່ງ ໂອ້ ສຸດຍອດ ທ່ານຜູ້ຊົມ. ບັນຍາກາດເຂົ້ານາເຮົາ ມື້ນີ້ເກັບບັນຍາກາດມາຝາກພີ່ນ້ອງເນາະ ທ່ານຜູ້ຊົມເນາະ ບໍ່ວ່າຈະເປັນ FC ຊາວໄທ ຊາວລາວ ຕ່າງປະເທດ ທ່ານຜູ້ຊົມ. ຢ່າລືມຝາກກົດຕິດຕາມ ກົດໄລ ກົດແຊ ຊ່ອງຢູທູບຕັກຕາແຂກເດີ ກຳລັງໃຈສ້າງຄລິບຕໍ່ໆໄປ ທ່ານຜູ້ຊົມເນາະ. ບັນຍາກາດເກັບມາຝາກມາຕ້ອນ ບັນຍາກາດຍາມແລງ ຫອບເຂົ້າຫອບນ້ຳ ທ່ານຜູ້ຊົມ ເກັບເຂົ້າເກັບນ້ຳ ເຂົ້າ ເພື່ອຈະກຽມເຂົ້າໄປນວດເຂົ້າ ຫຼືວ່າປັ່ນເຂົ້າເນາະ. ສຸດທ້າຍກໍຈົບຄລິບໄວ້ສ່ຳນີ້ ກໍຢ່າລືມຝາກກົດຕິດຕາມ ກົດໄລ ກົດແຊ ຊ່ອງຢູທູບຕັກຕາແຂກເດີ ເປັນກຳລັງໃຈສ້າງຄລິບຕໍ່ໆໄປກໍແລ້ວກັນ.